ສຸກສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ, ພົບກັນເຊັ່ນເກົ່າເຊັ່ນເຄີຍເນາະ ຈາກບ່າວຊີວິດບ້ານນອກຄອກນາ ວິຖີຊີວິດບ້ານເຮົາ. ມື້ນີ້ເຮົາຊິພາມາເລາະທົ່ງ ເລາະທົ່ງໄຮ່ທົ່ງນາ ຫຼັງຈາກເກັບກ່ຽວເຂົ້າຂຶ້ນເລົ້າສຳເລັດແລ້ວພີ່ນ້ອງ. ທົ່ງນາທົ່ງນີ້ເປັນທົ່ງນາທີ່ໃຫຍ່ກວ້າງເນາະ ຂອງຊາວບ້ານເມືອງວຽນ ເມືອງຊຳເໜືອ ແຂວງຫົວພັນ. ອັນນີ້ຄືຮ້ານເຟືອງເນາະ ຂອງຊາວບ້ານ ຫຼັງຈາກເກັບກ່ຽວເຂົ້ານາຕີແລ້ວ ເຂົາຈະເອົາໄວ້ຮ້ານເຟືອງ. ຕັ້ງຮ້ານແບບນີ້ ເອົາເຟືອງໄວ້ເພື່ອເກັບໄວ້ໃຫ້ງົວໃຫ້ຄວາຍໄວ້ກິນດົນ. ງົວຄວາຍກໍເຕັມເລີຍພີ່ນ້ອງ ທົ່ງໄຮ່ທົ່ງນາ. ກໍຄືວ່າຫັ້ນແຫຼະພີ່ນ້ອງເອີຍ ຫຼັງຈາກເກັບກ່ຽວເຂົ້າໄຮ່ເຂົ້ານາແລ້ວກະ ຄົນຊົນນະບົດເຂດນອກນີ້ກະ ບາງຄົນກະຫຼັ່ງໄຫຼເຂົ້າໃນເມືອງເນາະ ຊອກຫາວຽກເຮັດງານທຳ ເພາະວ່າຢູ່ບ້ານນີ້ມັນບໍ່ມີວຽກເນາະ ຫາລາຍໄດ້ເຂົ້າສູ່ຄອບຄົວ ມັນບໍ່ມີຫຍັງເຮັດ. ມີແຕ່ຢູ່ຫຼາໄປວັນໆນີ້ແຫຼະພີ່ນ້ອງເອີຍ ປູກຜັກປູກຫຍ້າ ຫາກິນຕາມທຳມະຊາດໄປຊື່ໆນີ້ແຫຼະ ຊິໄດ້ເງິນໄດ້ຄຳ ມີບ່ອນຫາເງິນຫາຄຳເຂົ້າສູ່ຄອບຄົວ ຄືໃນເມືອງນີ້ມັນບໍ່ຢາກມີເນາະ ເຂດນອກເຮົານີ້ເນາະ. ອັນນີ້ກໍຄືຂວັງເນາະ ຫຼືວ່າຄອກ ໄວ້ລ້ຽງງົວລ້ຽງຄວາຍ ຫຼືວ່າຈັບງົວຈັບຄວາຍ ເວລາເຮົາຈະສັກຢາກັນພະຍາດບໍ ຫຼືວ່າເວລາຕ້ອງການຈັບເນາະ ເພື່ອໃຫ້ສະດວກສະບາຍພີ່ນ້ອງເອີຍ ຊິປະມານນີ້ແຫຼະເນາະ. ເດ້ພີ່ນ້ອງ ອັນນີ້ຄືງົວເນາະ ງົວຂອງຊາວບ້ານ ແລ້ວກໍມີງົວຂອງເຮົານຳເນາະ. ເວລາເຮົາເອົາເກືອເອົາຫຍັງມາໃຫ້ ມັນຊິລຽນມາປະມານນີ້ແຫຼະພີ່ນ້ອງ ວິຖີຊີວິດແບບບ້ານເຮົານະ. ໂອ້ ເຮີ້ຍ ໂຕໃດກໍມາໝົດແລ້ວບັດນີ້ນະ. ຢູ່ກັບໄຮ່ກັບນາ ກັບພາບທຳມະຊາດແນວນີ້ແຫຼະພີ່ນ້ອງເອີຍ ຢູ່ບ້ານນອກບ້ານນາເຮົາ ບໍ່ຄືໃນເມືອງເນາະ ລ້ຽວໄປທາງໃດກໍມີແຕ່ຕຶກ. ຢູ່ບ້ານນອກເຮົານີ້ມີແຕ່ທຳມະຊາດ ມີແຕ່ຝູງງົວຝູງຄວາຍເຕັມພີ່ນ້ອງ. ຄືວ່າຄວາມສຸກຂອງຄົນເຮົາບໍ່ຄືກັນເນາະ ຜູ້ມັກແນວໃດກໍມີ ມີບາງຄົນກໍມັກຢູ່ໃນເມືອງ ບາງຄົນກໍມັກຢູ່ບ້ານນອກເນາະ ແລ້ວແຕ່ຜູ້ມັກຊີວິດ ແນວທາງຊີວິດຂອງຄົນເຮົານີ້ນະ ຂໍພຽງແຕ່ມີຄວາມສຸກກໍພໍພີ່ນ້ອງເອີຍ. ຄືວ່າທົ່ງນາທົ່ງນີ້ກໍກວ້າງພໍສົມຄວນເນາະ ເຮັດນາແຕ່ລະປີນີ້ ຄືວ່າຈະເຂົ້າລະດັບ 500 ໂຕນ 600 ໂຕນພຸ້ນແຫຼະພີ່ນ້ອງເອີຍ. ທົ່ງນາທົ່ງນີ້ນະ ເປັນອາຊີບຫຼັກເນາະ ຂອງຊາວບ້ານເມືອງວຽນ ເພາະວ່າຊາວບ້ານນີ້ກະອາໄສການເຮັດນາເປັນອາຊີບ ບໍ່ມີເລື່ອງລາຍຮັບເງິນຈາກຫຍັງປານໃດເນາະ ເພາະວ່າບໍ່ມີບ່ອນຊິຫາເງິນຫາຄຳແຫຼະ ມີແຕ່ເຮັດໄຮ່ເຮັດນາຢູ່ເຂດນອກນະ. ລ້ຽງງົວລ້ຽງຄວາຍ ໄຮ່ເຮັດສວນທຸກໆປີແບບນີ້ນະ ພໍໄດ້ສິບໄດ້ຊາວ ລ້ຽງຄອບລ້ຽງຄົວພີ່ນ້ອງເອີຍ. ຊິມີເງິນມີຄຳຫຼາຍມັນບໍ່ມີດອກ ແຕ່ກໍມີຄວາມສຸກດີພີ່ນ້ອງເອີຍ. ຊາວບ້ານກໍຮັກແພງຊ່ວຍເຫຼືອເຊິ່ງກັນແລະກັນ ມີຫຍັງກໍເບິ່ງແຍງຊ່ວຍເຫຼືອກັນແຫຼະ ຄົນບ້ານນອກ. ອັນນີ້ກໍເລີ່ມເຂົ້າລະດູໜາວແລ້ວເນາະ ແຕ່ວ່າປີນີ້ມັນຝົນຫຼາຍ. ມື້ນີ້ກໍຍັງອາກາດສີມືດໆມົວໆຢູ່ພີ່ນ້ອງ ອາກາດບໍ່ດີປານໃດ ໜາວເນາະ ໜາວເລັກນ້ອຍແລ້ວເດ້. ຄລິບນີ້ກໍຝາກໄວ້ສ່ຳນີ້ເດີພີ່ນ້ອງ ຝາກ FC ໄວ້ສ່ຳນີ້. ຖ້າວ່າຜູ້ໃດມັກກໍຝາກກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ ເພື່ອ ພື່ອເປັນກຳລັງໃຈໃຫ້ ເພາະວ່າຫາກໍຕັ້ງຊ່ອງໃໝ່ໆເນາະ. ຝາກກົດໄລກົດແຊແດ່ເດີ ຂໍຂອບໃຈ.